ວິທີຊົມປູນ ວິທີຊົມປູນພູກະໂລ ກໍຈະໃສ່ແຕ່ປູນພີ່ນ້ອງເນາະ ຈະບໍ່ໃສ່ດິນຊາຍ. ເວົ້າງ່າຍໆກໍແມ່ນແບບເຮັດເອົາເປັນກາວ. ຂໍກາບທັກທາຍສະບາຍດີພີ່ນ້ອງປ້ອງປາຍ FC ບ່າວຈັນ ຊົມສະໜຸກ ຄົນມາກມາຍເບິດທຸກຜູ້ທຸກຄົນ. ຖືວ່າມື້ນີ້ຊິມາອັບເດດການກໍ່ສ້າງຮ້ານເຮົາຄືເກົ່າພີ່ນ້ອງເນາະ. ຖືວ່າມື້ນີ້ທາງທີມງານຊ່າງເພິ່ນເລີ່ມປູກະໂລແລ້ວພີ່ນ້ອງເນາະ. ຖືວ່າຫຼັງຈາກທີ່ງານກໍ່ງານໂບກຕ່າງໆ ຖືວ່າສຳເລັດເປັນທີ່ຮຽບຮ້ອຍ ຖືວ່າຍັງງານປູກະໂລເນາະ. ຫຼັງຈາກເພິ່ນປູກະໂລແລ້ວ ເພິ່ນຈະຂຶ້ນງານເພດານພີ່ນ້ອງເນາະ. ຊັ້ນມື້ນີ້ບ່າວຊິພາພີ່ນ້ອງມາເບິ່ງວິທີປູກະໂລຂອງອ້າຍນ້ອງຫວຽດນາມເຮົາ ວ່າຊິຄືກັບຊ່າງຄົນລາວເຮົາບໍ່ເນາະພີ່ນ້ອງເນາະ. ໄປເບິ່ງນຳກັນເລີຍ. ຖືວ່າໄວສົມຄວນເດີພີ່ນ້ອງເນາະ ແຕ່ເຊົ້າມານີ້ເດ້ນີ້. ກະໂລຂອງເຮົາກໍຈະເປັນພື້ນສີຂາວ ສາວໂທນລາຍໄມ້ພີ່ນ້ອງເນາະ. ວິທີປູກະໂລຈະບໍ່ຄືກັບຄົນລາວເຮົາພີ່ນ້ອງເນາະ. ຄືຂັ້ນຕອນທຳອິດອັນນີ້ເພິ່ນຈະປູພື້ນ ໂອເຄ ໂອເຄ ໂອເຄ. ປູກະໂລ ເຂົາເຈົ້າຈະບໍ່ປູຄືເຮົາເດ້ພີ່ນ້ອງ. ຄືບ້ານເຮົາປູແລ້ວເຂົາຈະປູນປະສົມຊາຍ ແຕ່ວ່ານີ້ເພິ່ນຈະປູສາມຂັ້ນຕອນ. ຂັ້ນຕອນທີສາມຈະມີແຕ່ປູນລ້ວນໆ. ຈະມີແຕ່ປູນນະພີ່ນ້ອງ ເພິ່ນຈະຄອຍແຕ່ປູນລ້ວນໆເລີຍ. ຫ້ອງນອນໃກ້ຊິສຳເລັດແລ້ວ. ງາມ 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 ງາມແລ້ວ. ງາມແລ້ວ. ສູດອ້າຍນ້ອງຫວຽດເຮົາບໍ່ຄືກັນເດ້ພີ່ນ້ອງ. ເພິ່ນຈະປູພື້ນ ປູພື້ນເທື່ອໜຶ່ງສາກ່ອນ ເທື່ອທີສອງເພິ່ນຈະປູປັບໜ້າ ປັບໜ້າພື້ນໃຫ້ມັນພຽງຈັບລະດັບສາກ່ອນ ແລ້ວເທື່ອທີສາມແມ່ນມີແຕ່ທາປູນ ກອຍປູນລ້ວນໆ ລວດທາແລ້ວກໍປູເລີຍພີ່ນ້ອງ. ສີມືໄມ່ທຳມະດາ. ຄັກເນາະ ຄັກໆ. ໂດນີ້ແຫຼະຈັ່ງບໍ່ມີສຽງ. ເຄື່ອງຕັດກະໂລ ຈັດ ຈັດ ທຳມະດານະເນຍ. ເບິ່ງວິທີເພິ່ນຕັດກະໂລພີ່ນ້ອງ. ກະໂລ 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 ຕັບ ໆ. ບໍ່ຜ່ານແລ້ວ.